ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ. EP 27 ວິທີປິດບັງຕົວເລກເງິນເຟີ້ຈິງຂອງຊົນຊັ້ນປົກຄອງ. ທ່ານເຊື່ອແທ້ບໍ່ວ່າ ອັດຕາເງິນເຟີ້ທີ່ລັດຖະບານແຕ່ລະປະເທດປະກາດອອກມານັ້ນ ເປັນຕົວເລກເງິນເຟີ້ຈິງແທ້? ເຊິ່ງເຕັກນິກວິທີຄິດໄລ່ຕົວເລກເງິນເຟີ້ແບບນີ້ ແມ່ນສູດຂອງບັນດາຜູ້ຄົນທີ່ຢູ່ໃນຊົນຊັ້ນປົກຄອງເປັນຜູ້ຄິດຄົ້ນມາເພື່ອປິດບັງຄົນສ່ວນຫຼາຍໃຫ້ຮັບຮູ້ ແລະ ເຂົ້າໃຈໃນສິ່ງທີ່ພວກເຂົາປະກາດອອກມາວ່າມັນເປັນຈິງ ແລະ ຖືກຕ້ອງ. ເຮົາໄດ້ເວົ້າກ່ຽວກັບການພິມເງິນເພີ່ມເຂົ້າໃນລະບົບໃນຫຼາຍໆ EP ຜ່ານມາ ແລ້ວທ່ານເລີ່ມສົງໄສແລ້ວແມ່ນບໍ່ວ່າ ເປັນຫຍັງຕົວເລກເງິນເຟີ້ຄືບໍ່ປະກາດໄປໂດຍກົງຕາມຈຳນວນເງິນທີ່ພິມເຂົ້າໃນລະບົບແຕ່ລະປີ? ຕົວຢ່າງ, ຄ່າສະເລ່ຍການພິມເງິນເຂົ້າໃນລະບົບ 7% ຕໍ່ປີ, ກໍໃຫ້ປະກາດໄປວ່າຕົວເລກເງິນເຟີ້ປີນີ້ແມ່ນ 7% ໃຫ້ທຸກຄົນຮັບຊາບນຳກັນໄປເລີຍແບບນີ້. ຖ້າຫາກພວກເຂົາເຮັດແບບນີ້, ແນ່ນອນວ່າຈະເຮັດໃຫ້ຄົນທັງໂລກຕື່ນຕົກໃຈກັນໄປທົ່ວໜ້າ. ສະນັ້ນ, ພວກເຂົາຈຶ່ງເລືອກວິທີທີ່ດີກວ່າ ໂດຍການສ້າງຕົວເລກດັດຊະນີໜຶ່ງຂຶ້ນມາ, ເຊິ່ງຕົວເລກນັ້ນພວກເຮົາຈະຄຸ້ນເຄີຍກັນດີ, ເພາະເປັນຕົວເລກດັດຊະນີຊີ້ວັດຕົວເລກເງິນເຟີ້ທີ່ໄດ້ມາຈາກການບໍລິໂພກສິນຄ້າ ແລະ ບໍລິການຂອງປະຊາກອນປະເທດນັ້ນໆ ຫຼື ເອີ້ນຊື່ຫຍໍ້ວ່າ CPI. ເພາະຕົວເລກເຫຼົ່ານີ້ມີແນວໂນ້ມນັບມື້ນັບຫຼຸດລົງ, ບໍ່ວ່າຈະເປັນການໃຊ້ເທັກໂນໂລຢີເຂົ້າຊ່ວຍໃນການຜະລິດອາຫານ, ເຮັດໃຫ້ຕົ້ນທຶນຖືກລົງ, ລວມໄປເຖິງພາກບໍລິການທີ່ມີການແຂ່ງຂັນສູງ ແລະ ໃຊ້ເທັກໂນໂລຢີເຂົ້າຊ່ວຍ, ຈຶ່ງເຮັດໃຫ້ມີການຄິດໄລ່ຄ່າບໍລິການຫຼຸດລົງນັບມື້. ເມື່ອຕົວເລກການບໍລິໂພກສິນຄ້າ ແລະ ບໍລິການມີແນວໂນ້ມຫຼຸດລົງ, ຈຶ່ງເຮັດໃຫ້ການປະກາດຕົວເລກເງິນເຟີ້ປະຈຳເດືອນ, ປະຈຳໄຕມາດ ຫຼື ປະຈຳປີ ຈຶ່ງມີແນວໂນ້ມຫຼຸດລົງໄປຕາມໆກັນ, ເຊິ່ງມັນກົງກັນຂ້າມກັບຕົວເລກເງິນເຟີ້ຕົວຈິງທີ່ສາມາດເຫັນໄດ້ ແລະ ຄິດໄລ່ແບບບໍ່ຍາກ ຈາກຕົວເລກການພິມເງິນເຂົ້າໃນລະບົບນັ້ນເອງ. ແຕ່ຜົນກະທົບກັບຜູ້ຄົນທົ່ວໄປ ຈະມີຄວາມຮູ້ສຶກ ແລະ ເກີດຄຳຖາມຂຶ້ນໃນໃຈເລື້ອຍໆວ່າ ເປັນຫຍັງຕົວເລກເງິນເຟີ້ກໍບໍ່ໄດ້ສູງປານໃດ? ເປັນຫຍັງເງິນທີ່ມີຢູ່ໃນມື ຫຼື ລາຍຮັບປະຈຳທີ່ໄດ້ແຕ່ລະເດືອນ ຈຶ່ງບໍ່ພຽງພໍກັບຄ່າໃຊ້ຈ່າຍໃນຄົວເຮືອນຄືທີ່ຜ່ານມາ? ຊ້ຳຕື່ມ, ບາງຄອບຄົວຍັງຕ້ອງໄດ້ກູ້ໜີ້ຢືມສິນເພື່ອມາເປັນຄ່າໃຊ້ຈ່າຍຈຸນເຈືອໃນຄອບຄົວນຳອີກ. ຜົນກະທົບກັບຄົນເຫຼົ່ານັ້ນລະ ທີ່ສາມາດເປັນຕົວຊີ້ວັດເງິນເຟີ້ຕົວຈິງ ຫຼາຍກວ່າຕົວເລກທີ່ລັດຖະບານແຕ່ລະປະເທດປະກາດອອກມາ. ນອກຈາກນັ້ນ, ຜົນກະທົບຈາກການປິດບັງຕົວເລກເງິນເຟີ້ ຍັງກະທົບເຖິງນັກລົງທຶນ, ລວມໄປເຖິງບັນດາຜູ້ຄົນທີ່ນຳເງິນໄປຝາກທະນາຄານກິນດອກເບ້ຍອີກດ້ວຍ. ເຊິ່ງຈະເປັນແນວໃດນັ້ນ, ພວກເຮົາຈະໄປຕິດຕາມກັນໃນ EP ຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລ, ກົດແຊ, ກົດຫົວໃຈ ເພື່ອເປັນກຳລັງໃຈໃຫ້ທາງຊ່ອງ ດຣ Financial ເດີ ຫຼື ທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.